ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງດຳບ່າວລາວເຊັ່ນເກົ່າເຊັ່ນເດີມພີ່ນ້ອງ. ມື້ນີ້ດຳກໍຊິໄປນອນປ່າພີ່ນ້ອງເອີຍ. ເບິ່ງໃນກະເປົາດຳເນາະ ມີແຕ່ເຄື່ອງເນາະ ນີ້ນະ ຈະເປັນມຸ້ງ ຈະເປັນໝາ ແລ້ວກໍເປັນເຂົ້າ ແຮ່ແຕ່ກະໂປະເຮົາເນາະ ແລ້ວກໍຜ້າຫົ່ມຜ້າຫ່ອງເນາະ. ເຮົາຊິນອນປ່າຈັກຫ້າຄືນເດີພີ່ນ້ອງເນາະ. ເຮົາກໍລອງໄປນອນປ່າກ່ອນຈັກຫ້າຄືນ ມັນຊິເປັນແນວໃດເນາະ ເພາະວ່າຢູ່ບ້ານກໍດົນເຕີບແລ້ວພີ່ນ້ອງ. ມັນຢາກເຫງົາແດ່ໜ້ອຍໜຶ່ງ. ຕອນນີ້ເຮົາກໍເລີຍນອນປ່າອີກຄັ້ງ ມາໃຊ້ຊີວິດຢູ່ປ່າເປັນຈັ່ງໃດ. FC ທຸກຄົນມາຕິດຕາມຮັບຊົມຄລິບດຳໄດ້. ແລ້ວກໍນີ້ເນາະ ຈະເປັນກົກໄມ້ແປກເນາະ ກໍມີແຕ່ກົກໄມ້ແປກນີ້. ຖ່າຍເບິ່ງ ຖ່າຍໄປຫັ້ນ. ນີ້ເປັນສວນໄມ້ແປກເລີຍພີ່ນ້ອງ. ຕອນນີ້ເຮົາກະວ່າຊິຕັ້ງແຄມເນາະ ຕັ້ງແຄມເຂດນີ້ເລີຍພີ່ນ້ອງເດີ. ເຮົາກະຊິນອນກ່ອນຈັກຫ້າຄືນເນາະ ຈັກຊິຢູ່ລອດບໍ່. ເຮົາຢາກແບບມາລອງນອນປ່າເນາະ ທີ່ເຂດນີ້ເນາະ ເຂດນີ້. ຢາກເຮົາກະເຫັນອັນນັ້ນ ທະນີເນາະພີ່ນ້ອງເນາະ ຢູ່ລຸ່ມນີ້ເນາະ ແຕ່ເຮົາກະບໍ່ໄດ້ຖ່າຍເນາະ ຄິດວ່າຢາກຖ່າຍຢູ່. ແຕ່ຕອນນີ້ເຮົາກະມີແຕ່ຊິຕັ້ງແຄມກ່ອນເນາະພີ່ນ້ອງເນາະ ຈັກຊິຕັ້ງແຄມເທົ່າໃດເນາະ ເຮົາກະເບິ່ງໄປກ່ອນ. ສຳລັບຄລິບນີ້ກໍແມ່ນເຮົາກໍຊິຈົບພຽງເທົ່ານີ້ກ່ອນເນາະພີ່ນ້ອງເນາະ, ກໍມີແຕ່ໄປຕິດຕາມຄລິບຕໍ່ໄປຂອງເຮົາເລີຍ.